ຄຳຖາມຂໍ້ທີ 3 ຈົ່ງຄິດໄລ່ລວງຍາວຂອງເງົາຮູບຍ້ວຍຂອງດວງຕາເວັນເຍືອງໃສ່ເສັ້ນຜ່າກາງຂອງຕາເວັນ ເກືອບເທົ່າ 109 ເທື່ອຂອງເສັ້ນຜ່າກາງໜ່ວຍໂລກ ແລະ ດວງຕາເວັນຢູ່ຫ່າງກັນປະມານ 15 ຄູນ 10 ກຳລັງ 4 ກິໂລແມັດ ນັບຈາກແມັດໃຈກາງຂອງພວກເຂົາ. ຈາກບົດເລກເຮົາມາວາງສິ່ງທີ່ຮູ້ d ເທົ່າ 109 d 2 a a ຂີດເທົ່າ 109 ຄູນ 2 b b ຂີດ a a ຂີດເທົ່າ 109 b b ຂີດ b a b ເທົ່າ 15 ຄູນ 10 ກຳລັງ 4 ກິໂລແມັດ. ຊອກຫາ b o. ເຮົາສາມາດແຕ້ມຮູບໄດ້. ໂຕນີ້ແມ່ນດວງຕາເວັນ, ສ່ວນໂຕນີ້ແມ່ນໜ່ວຍໂລກ. ໄລຍະຫ່າງຈາກຈຸດໃຈກາງຂອງດວງຕາເວັນມາຫາໜ່ວຍໂລກແມ່ນມີຄວາມຍາວ 15 ຄູນ 10 ກຳລັງ 4 ແມັດ. ຈຸດໃຈກາງຂອງດວງຕາເວັນ ຈຸດນີ້ໄປຫານີ້ມີ 108 ແມັດ ເກືອບເທົ່າ 109. ໂຕນີ້ແມ່ນຈຸດທີ່ແສງເຄື່ອນທີ່ ຈຸດທີ່ແສງເຄື່ອນທີ່ມາ ຄືກັນເນາະ. ໂຕນີ້ແມ່ນຈຸດທີ່ແສງເຄື່ອນທີ່ມາ. ຈາກຮູບອີງໃສ່ຫຼັກເກນປິນຕາກໍ ຮູບນ້ອຍສ່ວນຮູບໃຫຍ່ ຫຼືວ່າຮູບໃຫຍ່ສ່ວນຮູບນ້ອຍ b o ຫານໃຫ້ b b ຂີດ ເທົ່າກັບ a o ສ່ວນ a o a ຂີດ ເທົ່າກັບ b o ຄູນ a o ຫານ a a ຂີດ ເຊິ່ງ a o ເທົ່າກັບ a b ເທົ່າ b o ຖອນໄດ້ b o b b ຂີດ ໃນວົງເລັບ a a b ບວກ a o ຫານ a a a ຂີດ b b ຂີດ ແທນໃສ່ b o ເທົ່າກັບ b b ຂີດ a b ແມ່ນ 15 ຄູນ 10 ກຳລັງ 4 ບວກ b o ຫານ 109 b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  ກັບ b b ຂັດກັນໝົດໄປ ໄດ້ 15 ຄູນ 10 ກຳລັງ 4 b o ຫານ 109 109 b o ຄູນ 15 ຄູນ 10 ກຳລັງ 4 b o b o ເທົ່າກັບ 15 ຄູນ 10 ກຳລັງ 4 ຫານ 108 ເພາະວ່າ b o ເທົ່າກັບ 1 109 109 ລົບ 1 ເຫຼືອ 108 ເທົ່າກັບ 0.138 ຄູນ 10 ກຳລັງ 4 ຫຼື ເທົ່າກັບ 1.38 ຄູນ 10 ກຳລັງ 4 ກິໂລແມັດ. ເສັ້ນຜ່າກາງຂອງໜ່ວຍໂລກ ແລະ ດວງຕາເວັນນັບຈາກເມັດໃຈກາງ ຫ່າງກັນປະມານ 1.38 ຄູນ 10 ກຳລັງ 4 ກິໂລແມັດ. ຂໍຈົບ. ຂໍຂອບໃຈ.